ເອົາ ບອກໃຫ້ລົກເອົາກໍບໍ່ເອົາມາ. ໂດຍ. ໂອ້ຍ ອັນນີ້ແຫຼະໃຫ້ແມ່ລູກອ່ອນ. ໂດຍ. ມັນລ້ຽງຊື່ລູກສາວນະ. ນ້ອງມີ ເອົາ ດຽວມອບໃຫ້ທາງອາເຈືອງກໍໄດ້ ເຈົ້າໄປຈັດແຈງເດີ. ໂດຍ. ເປັນເງິນທາງເອື້ອຍເພິ່ນ 1 ລ້ານກີບເດີນ້ອງເດີ. ໂດຍ. ເອີ ເອົາ ຂອບໃຈເດີ ເດີນ້ອງຮັງເດີ ເບິ່ງນຳກັນເດີ ເປັນ 1 ລ້ານກີບ ແລ້ວຈັດແຈງ ໂດຍ ໄປຊື້ ເອົາເນາະ ທາງຍາຍ ຈັກແມ່ນລາວຕຳຫຍັງພີ່ນ້ອງເອີຍ ຕຳເຂົ້າກໍບໍ່ແມ່ນ ດຽວເບິ່ງນີ້ ຊົງຊິແມ່ນຕຳໃບໄມ້ພີ່ນ້ອງເນາະ. ໂອ້ ຕຳໃບໄມ້ເຮັດຫຍັງເດ້ເນາະ. ເອົາ ສົງໄສຊົງຊິບໍ່ແມ່ນແນວກິນດອກພີ່ນ້ອງ ຢ້ານລາວຕຳເຮັດອີ່ຫຍັງສັກຢ່າງລາວນີ້ແຫຼະເນາະ. ເອົາ ພີ່ນ້ອງເນາະ ມາຢູ່ໜ້າປາກທາງເຂດຂອງທາງອາເຈືອງເນາະ ພີ່ນ້ອງເນາະ. ມື້ວານນີ້ກໍມາຮອດກໍຈົນຄ່ຳຈົນມືດ ມາຢ້ຽມມາຢາມ. ມື້ນີ້ມາອີກລອບໜຶ່ງ ກ່ອນຊິເດີນທາງລົງໄປຫາທາງນ້ອງເຜິ້ງເນາະ. ດຽວພູດຄຸຍນຳກັນເລື່ອງລາວສຳລັບທາງເຂດນ້ອງເຜິ້ງມື້ນີ້ກັບພີ່ນ້ອງເນາະ. ແຕ່ວ່າມາມື້ນີ້ກໍມາຫາທາງອາເຈືອງ ກໍດຽວຊິຖາມທາງນ້ອງເພິ່ນກ່ອນເນາະ. ໄດ້ຍິນວ່າມື້ອື່ນວັນເສົາ ໜ້າຈະຜູກຄໍຕໍ່ແຂນ ເອີ້ນຂວັນຮັບທາງລູກນ້ອຍວ່າຊັ້ນເນາະ ຫຼືວ່າທາງນ້ອງເມສາເນາະ ພີ່ນ້ອງເນາະ. ເອົາ ດຽວພູດຄຸຍນຳກັນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ບັນຍາກາດແດດຮ້ອນອ້າວແສບບີໆຄືເກົ່າມື້ນີ້ພີ່ນ້ອງເນາະ. ເອົາ ເພາະສະນັ້ນກໍດຽວເຂົ້າໄປພູດຄຸຍຖາມທາງອາເຈືອງເນາະ ພີ່ນ້ອງເນາະ. ຫຼັງຈາກນັ້ນກໍບໍ່ຊຽງກໍຊິມອບເງິນຈຳນວນໜຶ່ງໃຫ້ທາງອາເຈືອງກ່ອນ ເພາະວ່າມີທາງເອື້ອຍໃຈດີເນາະ ທີ່ໄດ້ຊົດຊ່ອຍທີ່ຜ່ານມາ ເພິ່ນຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ. ມື້ນີ້ກໍຈະຖາມພູດຄຸຍນຳທາງອາເຈືອງກ່ອນ ພີ່ນ້ອງເນາະ. ໄປ ຫັ້ນແຫຼະພີ່ນ້ອງເອີຍ ດຽວໄປເບິ່ງນຳກັນເນາະ. ເອົາຜັກບຸ້ງພີ່ນ້ອງເອີຍ ທີ່ເຮົາເລັດມື້ເຊົ້ານີ້ແຫຼະ ມັນຫຼາຍໂພດ ກັບມັນທີ່ຜັກບຸ້ງພໍດີອ່ອນໆ ນິ້ມໆ ມາໃຫ້ທາງແມ່ລູກອ່ອນກ່ອນ ເສີມແຄວຊຽມວ່າຊັ້ນເນາະ. ບໍ່ຊຽງກໍຍັງບໍ່ທັນໄດ້ກິນເດ້ພີ່ນ້ອງ ເຈົ້າຂອງຄົນປູກກໍ ຄືເຮົາເວົ້າຫັ້ນແຫຼະພີ່ນ້ອງ ເຮົາປູກເພື່ອແຜ່ ໃຜຢາກກໍມາເອົາ. ດຽວຊິລົກໄປຝາກທາງເອື້ອຍອາລົມດີຢູ່ພີ່ນ້ອງ ຂຶ້ນມາຍັງບໍ່ທັນໄດ້ແວະຫາເອື້ອຍເພິ່ນຢູ່ ເພາະວ່າມາມື້ວານນີ້ກໍທາງເອື້ອຍເພິ່ນປິດຮ້ານ ວ່າສະເຫຼີມສະຫຼອງປີໃໝ່ ແລ້ວກໍຍັງບໍ່ໄດ້ເຂົ້າໄປຫາຢູ່ມື້ນີ້ກະ ເນາະ ເປັນຈັ່ງໃດ? ໃສ ໃສແມ່ສົ່ງນະ? ນັ່ງກ່ອນໄປ ສົ່ງກ່ອນເດີ. ເອົາ ເບິ່ງກ່ອນຊະ ຫັນມາເບິ່ງທາງເມສານ້ອຍກ່ອນ. ເຢັບ ອ້າວ ຄົນເກົ່າມາເກີດວ່າຊັ້ນເນາະ. ມີປານຢູ່ໃນແຂນ ໃຊ້ເບິ່ງອ້າຍເບິ່ງໃໝ່ນີ້ ໃຫ້ເອົາດຶງແຂນລູກມາເບິ່ງ. ແມ່ນນີ້ເນາະ ປານສອງຕຸ່ມປຸ້ມ ເປັນສາວແລ້ວ. ທາງນີ້ກໍຂີ້ລືແລ້ວທາງນີ້ ບໍ່ ເອົາ ມານັ່ງພີ້ກ່ອນກໍໄດ້ເຈີ ພວກຂ້າງພຸ້ນກໍໄດ້ບໍ່? ມຸມຄົນລະມຸມໂລດ ຈັກໜ່ອຍຕຽງເດີງໄດ໋. ບໍ່ມີອັນນັ້ນເນາະ ຄືວ່າແລ້ວ ລາວຍັງຄານບໍ່ໄດ້ເນາະ. ເອົາ ພີ້ມາພີ້ ມຸມພີ້ກໍໄດ້ ເອົາ. ເອົາ ນັ່ງໃກ້ໆກັນກ່ອນກໍໄດ້. ພີ້ ຫຍັບມາພີ້ ນ້ອງຮັງເຈົ້າ ພີ້ ມາພີ້ ມຸມພີ້. ເອົາໄປນະ. ເອົາ ພ້ອມໜ້າພ້ອມຕາ ຢູ່ດີມີແຮງ. ໂດຍ ສະບາຍດີ. ສະບາຍດີ ວັນສຸກສະໜຸກສະໜານ. ໂດຍ ເປັນຈັ່ງໃດເນາະ? ເອົາ ບອກໃຫ້ລົກເອົາກໍບໍ່ເອົາມາ. ໂດຍ. ໂອ້ຍ ອັນນີ້ແຫຼະໃຫ້ແມ່ລູກອ່ອນ. ໂດຍ. ມັນເສີມ ອັນນີ້ແຫຼະເພິ່ນຮ້ອງວ່າເສີມແຄວຊຽມ. ຄັນນັ້ນກໍເອົາໄປແຊ່ນ້ຳໄວ້ກ່ອນກໍໄດ້ ແຊ່ໄວ້ ແລ້ວກໍ ໂດຍ ລົກກິນຈຳນວນໜຶ່ງກໍໄດ້. ຄັນວ່າເປັນໄປໄດ້ກໍຕັດຮາກມັນແຫຼະ ອັນ ປູກໜິບໃສ່ຄຳນີ້ກໍຖັງ ແປັບດຽວແຕກ. ໂດຍ. ເອົາ ເບິ່ງເດີ ເອົານີ້ໄມ້ກ່ອນ. ແອມ ບໍ່ມີຂະໜົມເລີຍມື້ນີ້ ລຸງບໍ່ມີຂະໜົມເລີຍ. ກະເປົາແຫ້ງເດ້ ເຮັດໄດ້ລູກນີ້ ຮະ ບໍ່ ເລີ່ມຍ່າງແລ້ວນີ້ເນາະ. ໂດຍ. ຄຶ່ງໄດ້ແລ້ວນີ້. ເປັນຈັ່ງໃດ ໄຫ້ຮ້ອງຢູ່ບໍ່ທາງນີ້ນີ້? ອາບນ້ຳ. ອາບແລ້ວບໍ່? ຍັງ. ບໍ່ແມ່ນລາວແສບກົ້ນບໍ່ຈັກບໍ່? ແອະໆຢູ່ ເຈົ້າວ່າຮຽບຮ້ອຍອີກບໍ່ຈັກ ອັນນີ້ຄືມື້ວານນີ້ບໍ່ຈັກເນາະ. ໂດຍ. ຈັກຊິເອົາຊື່ຫຍັງບໍ່ຕິ? ມີແລ້ວບໍ່ຊື່ລູກ? ຮະ? ຈັກ ນ້ອງຮັງ. ບໍ່ ນ້ອງຮັງ ຊື່ຫຍັງ ຊື່ລູກສາວນະ? ນ້ອງເມສາ ເມສາ ຮະ? ເມສາ ພາລັກ. ອັນນີ້ພາລັກ ອັນນີ້ເນາະ. ໂດຍ. ນີ້ພາລັກ. ຢືນ ຢືນ ເອົາ ຢືນ ຊິໄດ້ຍ່າງເດີ. ຊື່ຫຍັງ ຊື່ລູກນະ? ຮະ? ວິຊາ. ວິຊາ ນ້ອງວິຊາບໍ່? ນ້ອງວິຊາ. ວິຊາພາສະປອດເຮົານີ້ແຫຼະເນາະ. ເນາະ ໂອ້ ເປັນຄົນເຖື່ອນບໍ່ໄດ້ເດ້ ຄັນເປັນວິຊານີ້ ຕ້ອງເຮັດໃຫ້ຖືກຕ້ອງເດ້ນີ້. ໂດຍ. ນ້ອງວິຊາເນາະ. ໂອ້ ເອົາ ມື້ນີ້ທາງຜູ້ເປັນແມ່ໄດ໋ພີ່ນ້ອງ ຜູ້ປົກຄອງ ຕັ້ງລາຍຊື່ລູກອັນນີ້ເນາະ. ໂດຍ. ນ້ອງວິຊາ ວິຊານີ້ກໍເອີ້ນງ່າຍ ນ້ອງວິ ຖ້າເອີ້ນແບບຊື່ຫຼິ້ນກໍຊື່ວິ ວິຊາ ວິຊານີ້ເປັນພາສະປອດ. ອັນນ່າ ຫອມແລ້ວບໍ່ແກ້ມນ້ອງນະ? ຍັງ. ທັນຫອມນະ ອາບນ້ຳກ່ອນເດີ ເຫັນບໍ່? ອາບນ້ຳກ່ອນ. ເປັນຈັ່ງໃດ ພາກັນກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ທາງນ້ອງນ້ອຍເພິ່ນນີ້ເປັນຈັ່ງໃດຊະ ເຈືອງມາໄດ້ຫຼາຍມື້ຫຼາຍວັນແລ້ວ ເພິ່ນບໍ່ໄດ້ຢາກເມືອບ້ານເມືອຊ່ອງບໍ່? ບໍ່ ລາວຢາກຢູ່ນີ້. ຢູ່ໄດ້ຢູ່ບໍ່? ໂດຍ. ບໍ່ໄດ້ຊື້ຂະໜົມມາຝາກຊ້ຳ ຟັງເບິ່ງຕອນແລງກ່ອນເດີ. ຊື່ແນວໃດເກາະ? ສີດາ. ສະບາຍດີລູກ. ສະບາຍດີ. ຍົກມືສະບາຍດີຢູ່. ສະບາຍດີ. ບອກລາວນຳແດ່ເດີ. ສະບາຍດີ. ຈັກປີແລ້ວເກາະ? ຈັກ. ເປັນລູກຂອງທາງປ້າບໍ່? ຂອງເອື້ອຍບໍ່? ເອື້ອຍເຮົາ. ເອື້ອຍຢູ່ບ້ານອັນນີ້ບໍ່? ຢູ່ບ້ານ ລະອູ. ລະອູ. ບ້ານລະອູ. ເຫັນເຮັດລະເຮັດນຳລະຈັ່ນ. ຊິຢູ່ນຳເອື້ອຍພີ້ ຫຼິ້ນນຳເອື້ອຍ ອາບນ້ຳອາບໃນເນາະ. ເປັນຈັ່ງໃດມື້ອື່ນເຮົາຜູກແຂນບໍ່? ໂດຍ ມື້ອື່ນແຫຼະຜູກແຂນ. ບອກແລ້ວບໍ່ທາງພໍ່ຕູ້ແມ່ຕູ້ ທາງຜູ້ທີ່ຮູ້ຈັກ? ຕອນແລງວ່າຊິໄປບອກ. ຊ່ວງແລງບໍ່? ໂດຍ. ປະມານຈັກໂມງກໍ 7-8 ໂມງບໍ່? ໂດຍ. ເອົາເຊົ້າໆແດ່ຫັ້ນແຫຼະເນາະ. ໂດຍ. ຊົ່ວຫຼາຍມັນກໍບໍ່ງາມປານໃດ ມັນຮ້ອນແດດ. ເອົາເຊົ້າໆຫັ້ນແຫຼະ ຜູກແຂນຮັບຂວັນເອົາລູກເພິ່ນຮ້ອງ. ໂດຍ. ແຕ່ຢູ່ບ້ານອ້າຍນີ້ຄືອອກມາປັບແລ້ວນີ້ ເພິ່ນກໍຊິຜູກເລີຍໂລດເດ້ ເພິ່ນບໍ່ໄດ້ລໍຮອດຫຼາຍມື້ເດ້. ໂດຍ. ອອກມາແຕ່ຫ້ອງ ໝ່ອງກອງໄຟ ແລ້ວກໍຕື່ນມາກໍແມ່ນຜູກແຂນເລີຍ. ອັນນີ້ເລີຍມາຈັກມື້ແລ້ວ? ມື້ດຽວ. ມື້ວານນີ້. ລາວອອກວານນີ້ແຫຼະ. ຫາກໍອອກມື້ວານນີ້ບໍ່? ໂດຍ. ໃຄຢູ່ ສະບໍ່ໄດ້ເຫິງປານໃດເນາະ. ຍັງບໍ່ໄດ້ເຫິງປານໃດ. ນ້ອງວິຊາເດີພີ່ນ້ອງເດີ. ອັນນີ້ທາງເຮົາກໍເອີ້ນຊື່ທີ່ທົ່ວໄປນະ ເມສາ ແຕ່ວ່າມື້ນີ້ທາງນີ້ແຫຼະເນາະ ຜູ້ເປັນແມ່ ວິຊານີ້ ເອີ້ນໃຜຕັ້ງຄິດແຕ່ເຫິງແລ້ວບໍ່? ຕັ້ງແຕ່ເຫິງແລ້ວບໍ່ຊື່ນີ້ນີ້? ຈັກ ນ້ອງຮັງ. ວິຊານີ້ ໂອ້ ມັນເປັນແບບພາສາທົ່ວໂລກແລ້ວເດ້ນີ້. ໂດຍ. ຄັນຊິເວົ້າກະ ວິຊາອັງກິດ ອັນຫຍັງກໍມີໝົດ. ແມ່ນແຫຼະ ມັນເປັນຂຶ້ນຊື່ສັນຊາດແຫຼະ ຄັນຊິເວົ້າກະ ມັນເປັນໃນນາມຕ່າງແດນຕ່າງອັນນີ້ເດ້ ແຕ່ວ່າທາງເຮົາບັດຍັງບໍ່ທັນໄດ້ມີຫຍັງຢູ່ບັດນີ້ເນາະ. ໂດຍ. ສຳມະໂນຄົວນີ້ ຄັນວ່ານັ້ນນີ້ຂຶ້ນໄດ້ເດ້ ຊຸມເຈົ້ານີ້. ໂດຍ. ເປັນຄອບຄົວແຫຼະ ມີບ້ານມີເຮືອນມີຊານມີຊ່ອງຊີ້ນີ້ ໄປຂຶ້ນສຳມະໂນຄົວຢູ່ເຊໂປນກໍສະບາຍເດ້ນີ້. ໃຫ້ລາວລົງມາພີ້ ມາຫຼິ້ນນຳ. ຍິງ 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 ຍິງ. ປ່ອຍໂລດ. ຍິງ ຍິງ ຍິງ. ຄົນກຳລັງດື້. ຍິງເດີ ຍິງເດີ ຍິງເດີ. ດີແຕ່ບໍ່ມີຂີ້ໄກ່ເນາະ. ໂດຍ. ຊ່ຳນີ້ແຫຼະນີ້ ບໍ່ສຽງແຕ່ຍັງນ້ອຍນີ້ ເກັບຂີ້ໄກ່ກິນແລ້ວນີ້ ຫຍ້ຳ. ໂອ້ຍ ຫວານ ແມ່ຮ້າຍນີ້ກໍບໍ່ໄດ້ສົນ. ໂອ້ ຂີ້ໄກ່ກອບໆແຫ້ງໆ ຄັກຂະໜາດເດ້ ແຕ່ວ່າໂຕມັນປຽກນີ້ຮູ້ໄດ້ບາດນີ້ ບາດເຍອະ ບໍ່ໄປຕໍ່ໂລດໄດ໋ ມັນກິນເດ້. ໂດຍ. ເຄື່ອງຂອງກໍຊິມີຫຍັງແດ່ກໍ ເຈົ້າເວົ້າມື້ຄືນນີ້ ວານນີ້ ມີແຕ່ເຂົ້າໜົມ ເຂົ້າໜົມ ແລ້ວກໍໝາກໄມ້ ມີແຕ່ຊ່ຳນັ້ນແຫຼະ. ເຂົ້າຕົ້ມ ຂະໜົມ ໝາກໄມ້ ໝາກຕອກເນາະ. ໂດຍ. ເອົາ ບັດນີ້ໝູ່ມາຜູກແຂນນີ້ ຊິເອົາຫຍັງໃຫ້ໝູ່ກິນນະ? ບໍ່ ເອົາແຕ່ຄອບຄົວເຮົາເອງ. ເອົາແຕ່ທາງພໍ່ແມ່ ແລ້ວກະພໍ່ແມ່ນ້ອງຮັງ. ມັນກໍຕ້ອງມີແລ້ວວ່າ ເອົາໃຫ້ເພິ່ນກິນແລ້ວ ພໍໄດ້ອົບອຸ່ນນຳກັນ. ເຈົ້າຊິເອົາຫຍັງຊະ? ເຮົາບໍ່ມີເດ້. ບໍ່ມີກະພວກຄອບຄົວເຮົາເອງ. ເອົາ ໂອເຄຊະເນາະ ແຕ່ວ່າອັນນັ້ນມັນກໍຄືວ່າແຫຼະເນາະ ເຂົ້ານີ້ຍັງຢູ່ລະວ່າເຂົ້າ? ໂດຍ ຍັງ. ອັນທາງແມ່ຕູ້ລາວເດ້ສາ ນ້ອງຮັງ ແມ່ເຖົ້າເຈົ້າເມືອແຕ່ເຫິງແລ້ວບໍ່? ໂດຍ ເມືອເຫິງແລ້ວ. ມື້ໃດລາວຊິມາບັດນີ້? ວ່າໄປເອົາມື້ນີ້ແຫຼະ ໄປເອົາ. ບໍ່ ມື້ອື່ນຜູກແຂນເນາະ. ໂດຍ. ໄປເອົາ ໄປຮັບລາວມາ ແລ້ວມາຮັບຫຼານຜູກແຂນເນາະ. ໂດຍ. ເພາະວ່າລາວເປັນຄົນຮັບຫຼານເດ້ນີ້. ໂດຍ. ເອົາລາວມາ ເມືອກະຫຼາຍມື້ແລ້ວບໍ່ລາວເມືອ? ຫຼາຍແລ້ວ ປະມານສາມມື້ ສີ່ມື້ ຫ້າມື້ລະ. ໂອ້ ສະແດງວ່າທາງບໍ່ຊຽງເມືອນີ້ກໍບໍ່ໄດ້ເຫິງເນາະ. ໂດຍ. ເອົາ ໂອເຄເດີສາເດີ ເອົາ ດຽວບໍ່ຊຽງຊິມອບເງິນຈຳນວນໜຶ່ງໄວ້ໃຫ້ກ່ອນ. ໂດຍ. ເພາະວ່າອັນນີ້ທາງເອື້ອຍໃຈດີທີ່ທາງເອື້ອຍເພິ່ນຊົດຊ່ອຍທີ່ຜ່ານມາ ເພິ່ນວ່າຢາກຊ່ອຍເລື່ອງທາງນ້ອງວີວີວ່າຊັ້ນເນາະ ນ້ອງວິຊາເນາະ. ໂດຍ. ມີແຕ່ວ່າດຽວບໍ່ຊຽງຊິມອບໃຫ້ ແລ້ວເຈົ້າໄປຈັດແຈງເອງເດີ ແລ້ວກໍ ໂດຍ ຟັງຕາມອ້າຍເດີ. ໂດຍ. ອັນນ່າ ເຄື່ອງຂອງທີ່ວ່າເຮັດຜູກແຂນນັ້ນ ໃຫ້ເຈົ້າຈັດໃສ່ໂລດ. ໂດຍ. ໃຫ້ມັນເຕັມກະໂຕກ ໃຫ້ພາເຂົ້າ ອັນໃດມັນດີມັນງາມ ຊື້ຍັດໃສ່ໂລດ ໝາກໄມ້ໝາກຕອກ ມີຫຍັງ ໝາກກ້ວຍ ໝາກມີ້ ມີຫຍັງເຈົ້າຈັດໃສ່ເລີຍ ເປັນນົມ ໂດຍ ເປັນເຂົ້າຕົ້ມຂະໜົມເດີ. ໂດຍ. ແລ້ວກະແນວຢູ່ແນວກິນນຳເນາະ ເອົາ ບໍ່ຕ້ອງເອົາຫຼາຍດອກ ເອົາຕາມ ໂດຍ ຄືເຈົ້າເວົ້ານະ ເອົາແຕ່ພີ່ນ້ອງເຮົາເນາະ. ໂດຍ. ຊື້ປາກໍໄດ້ ປານິນ ຫຼືວ່າເອົາຫຍັງກໍໄດ້ມາຕົ້ມ ຫຼືວ່າມາກ້ອຍມາຫຍັງກໍໄດ້ ເຮັດພໍໄດ້ກິນໃຫ້ຜູ້ເຖົ້າເພິ່ນກິນອີ່ມ ຜູກແຂນຫຍັງຫັ້ນແຫຼະເດີ. ເອົາ ດຽວມອບໃຫ້ທາງອາເຈືອງກໍໄດ້ ເຈົ້າໄປຈັດແຈງເດີ. ໂດຍ. ເປັນເງິນທາງເອື້ອຍເພິ່ນ 1 ລ້ານກີບເດີນ້ອງເດີ. ໂດຍ. ເອົາ ຂອບໃຈເດີ. ເດີນ້ອງຮັງເດີ ເບິ່ງນຳກັນເດີ ເປັນ 1 ລ້ານກີບ ແລ້ວຈັດແຈງ ໂດຍ ໄປຊື້ ແລ້ວມື້ໜ້າຊິມາຜູກແຂນເນາະ. ໂດຍ. ແລະພີ່ນ້ອງ ອັນນີ້ຈຳນວນໜຶ່ງ ຍັງມີອີກຢູ່ ແຕ່ວ່າເອົາໄວ້ຜູກແຂນທາງບັກຫຼ້າເພິ່ນ ອັນນີ້ທາງນ້ອງວິຊາເນາະ. ໂດຍ. ເບິ່ງເດີທາງນັ້ນເດີ. ເດີອ້າຍ. ນັ້ນແຫຼະ ໄປຈັດແຈງເບິ່ງ. ໂດຍ. ຊ່ວງແລງນັ້ນອ້າຍຊິເຂົ້າມາໃໝ່ອີກ ເພາະວ່າຈົບຈາກນີ້ອ້າຍກໍຊິເຂົ້າໄປຫານ້ອງເຜິ້ງບາດນີ້ ຊິລົງໄປເຊໂປນກ່ອນ ເພາະວ່າເມື່ອວານມາວານນີ້ມັນຄ່ຳມືດ ບໍ່ໄດ້ແວະຫາທາງນ້ອງເພິ່ນ. ເອົາ ດຽວອ້າຍຖາມທາງອາເຈືອງກ່ອນ ອັນ ເຮົາຂ້າມໄປອັນໂຮງພະຍາບານທີ່ວ່າໄປຜ່າຕັດນີ້ໄກຢູ່ບໍ່ເນາະ? ບໍ່ໄກປານໃດ. ອັນໂຮງບານດຽວກັນບໍ່ທີ່ກັບເຈົ້າພາອ້າຍເຈົ້າໄປນະ? ບໍ່ ບ່ອນທີ່ເຮົາພາອ້າຍຂ້ອຍນະ ຢູ່ເທິງອີກ ແບບໃນໂຮງໝໍ ໃນຢູ່ລຸ່ມນີ້ ຄັນບໍ່ແພ້ ແລ້ວກະເຂົາເອົາຂຶ້ນຢູ່ໃຫຍ່ອີກ ໂຮງໝໍໃຫຍ່. ຄ້າຍໆວ່າມັນຄລີນິກເປັນສາຂາດຽວກັນກັບອັນນ່າຢູ່ເຊໂປນ ອັນລາວຫວຽດຫັ້ນນະ. ໂດຍ. ບໍ່ໄດ້ໄກບໍ່? ຄືຂ້າມລ້ານໄປແລ້ວ ມັນປະມານຈັກກິໂລ ຈາກນີ້ຫາຮອດບໍ່ເຊໂປນ? ກວ່າແຫຼະ. ກວ່າບໍ່? ເຊໂປນ ໂດຍ. ເຊໂປນຈັກຫຼັກ ເຊໂປນ? ປະມານ 25 ຫຼັກ. ກວ່າແຫຼະ. ກວ່າ. ຄືຂ້າມລ້ານນະ ຂີ່ລົດໄປກໍຍັງຍາວອີກນະເນາະ. ໂດຍ. ໂອ້ ແຕ່ວ່າໃນຂ້ອຍ ບ່ອນຂ້ອຍໄປສົ່ງອ້າຍຂ້ອຍນັ້ນ ລາວເຮັດເກັ່ງ ລາວເຮັດຜ່າຕັດກໍໄດ້. ຈັ່ງວ່າດຽວຊິໄປພົວພັນກັບທາງແພດຢູ່ພຸ້ນ. ໂດຍ. ມັນຈັ່ງສະດວກສະບາຍແດ່ ເຮົາກໍບໍ່ເຄີຍໄປ. ບໍ່ ແພດໄປສົ່ງໃຫ້ສະບາຍ ແພດໄປສົ່ງ. ບໍ່ ເພິ່ນກໍເປັນຄົນບ້ານດຽວກັນແດ່ເນາະ. ໂດຍ. ໄປຮອດພຸ້ນແລ້ວເພິ່ນຜ່າຕັດຜ່າຫຍັງແລ້ວກໍລໍແຕ່ພັກຟື້ນໜ້ອຍໜຶ່ງກໍແມ່ນສົ່ງກັບບ້ານເນາະ. ໂດຍ. ໂອ້ ຂາດເລີຍຫາເດີ ຫາເດີ ໃຫຍ່ມານີ້ ຫາໄດ້ເງິນເກັ່ງໆເດີ ຫາໄດ້ເງິນເກັ່ງ ຂັບລົດແລ້ວໃສ່ແວ່ນຕາລົງໄປຢ້ຽມລຸງຢູ່ເຊໂນເດີ. ໂດຍ. ໄກເຊໂນພຸ້ນ. ຂອງຜົວລາວເປັນວ່າວນີ້ ເຮົາກໍເຖົ້າພໍດີແລ້ວນີ້ເນາະ. ໂດຍ. ຢ່າໄປຍ່າງມາເດີ ໄປຊິຕີຕາ ວ່າແມ່ນຜູ້ໃດນີ້ມາຫາຂ້ອຍ ຊິວ່າ. ໂດຍ. ບໍ່ ລາວໃຫຍ່ ລາວຈື່ແຫຼະ ເຫັນບ່າວຊຽງມາ. ປະມານອັນນີ້ເນາະ. ເອີຍ ມີປ້ອມ. ຄົນຢາກນອນນີ້ນະ ອັນນີ້ນະ ເບິ່ງ ແຮງຢາກນອນແດ່. ເອົາລະ ຖາມເບິ່ງ ພູດຄຸຍນຳກັນ ຄັນວ່າໄປກໍແມ່ນຊິໄດ້ໄປຄັນດຽວນະ ໄປກັບທີມງານພີ່ນ້ອງ. ຈົບຈາກນີ້ຈັ່ງຊິລົງໄປ. ໄກກວ່າເຊໂປນອີກເນາະ. ໂດຍ ກວ່າແຫຼະ. ອໍ ຮອດບໍ່ເມືອງພີນ? ບໍ່ເຄີຍໄປເມືອງພີນ. ເອົາປະມານຈັກຫຼັກ ເອົາ ຄິດວ່າ ປະມານ ເຊໂປນນີ້ເທົ່າໃດ? 25. 25 ໂອ້ຍ ຢູ່ພຸ້ນຫັ້ນປະມານ 30 ປາຍຫຼັກພຸ້ນ. ແຕ່ວ່າບໍ່ຮອດ 50 ເນາະ. ໂດຍ ບໍ່ຮອດ. ເອີ ເປັນຫຍັງດອກ ທາງຖະໜົນຫົນທາງເຂົາເຈົ້າກໍອັນຢູ່ດອກເນາະ. ນັບແຕ່ເຮົາຈາກບ້ານດົງຮອດຊາຍແດນກໍໄກແລ້ວສ່ຳນັ້ນ ບັດຊາຍແດນໄປພຸ້ນອີກກໍໄກອີກ. ໄກກວ່າເຮົາໄປບ້ານດົງໄປຊາຍແດນອີກ. ເອີ ຄັນເຮົາໄປລົດໃຫຍ່ກໍບໍ່ເຫິງເນາະ ແປັບດຽວ. ລົດໃຫຍ່ມັນສະບາຍລົດ. ໄປຂຶ້ນຫາທາງນ້ອງເພິ່ນ ແລ້ວກໍຈັ່ງຊິຕໍ່ໄປພຸ້ນລະ. ເອົາ ແລ້ວກັບອັນນີ້ນຳແດ່ເດີ ຊື້ນົມຊື້ຫຍັງມາໃຫ້ອີ່ຫຼ້າເພິ່ນນຳແດ່ເດີ. ໂດຍ. ຊື້ເຂົ້າຕົ້ມຂະໜົມມາໃຫ້ທາງເພິ່ນນຳແດ່ ເພາະລາວບໍ່ງຽບບໍ່ເຫງົາ ພໍໄດ້ກິນເຂົ້າກິນຫຍັງອີ່ມແດ່ເນາະ. ໂດຍ. ບໍ່ໄດ້ເອົານ້ອງເອົາຫຼານຊ່ອຍລາວກະ ແມ່ລາວໃຫ້ຢູ່ນີ້ ເຮືອນລາວບໍ່ມີອັນນັ້ນ. ຫື? ບໍ່ມີເຂົ້າ. ອ້າວ ແນວໃດເກາະ? ຕັ້ງແລ້ວ. ແມ່ບໍ່ມີເຂົ້າ. ໂດຍ. ເອົາ ຢູ່ນຳກັນຈັກຄົນນັ້ນ? ຫຼາຍຄົນ ລູກລາວກໍຫຼາຍ. ເອີ ລູກລາວສີ່ຄົນ ແຕ່ຢູ່ໄປແມ່ຍ່າ ແມ່ຍ່າປຸ້ນ. ລູກລາວຫັ້ນຝາແຝດເລີຍສອງຄົນນັ້ນ. ຝາແຝດອອກ ຜູ້ຊາຍຝາແຝດ. ແຕ່ວ່າບໍ່ໄດ້ເຄີຍມາຈັກເທື່ອເນາະ. ໂດຍ. ມາແລ້ວມື້ນັ້ນລາວມາ ລາວມາແຕ່ນ້ອງລາວ. ໂອ້ ໄປເອົາພາລັກຢູ່ເຮືອນກໍບໍ່ມີເຂົ້າກິນດອກ. ກໍເລີຍນ້ອງ ອັນແມ່ເລີຍໃຫ້ມາຢູ່ນີ້ຊະ ເພາະວ່າມີເຂົ້າມີນ້ຳມີຢູ່ມີກິນເນາະ. ໂດຍ. ເອີ ຢູ່ພຸ້ນນະ ເຂົ້າບໍ່ພໍຢູ່ພໍກິນຊັ້ນບໍ່? ໂດຍ. ນີ້ເນາະ. ລາວວ່າຄິດຮອດແມ່ ແຕ່ຢູ່ນຳແມ່ບໍ່ມີເຂົ້າກິນລາວວ່າ. ຄິດຮອດແມ່ຢູ່ເນາະ ພໍ່ກໍຍັງຢູ່ລະວ່າ? ຍັງ. ພໍ່ແມ່ກໍຍັງຢູ່ເນາະ. ໂດຍ. ແຕ່ວ່າຢູ່ແຕ່ມັນອາຫານການກິນເຂົ້ານ້ຳບໍ່ພຽງພໍ ກໍເລີຍບໍ່ຢາກຢູ່ ເລີຍມາຢູ່ພີ້ກ່ອນເນາະ. ແມ່ ແມ່. ເອົາ ຫຍັບເຂົ້າໃກ້ໆກັນ ໃຊ້ເງິນຢູ່ໃສ ອັນແບ ອັນໃຫ້ຖ່າຍຮູບແດ່ ຫຍັບເຂົ້າໃກ້ໆກັນຢູ່ເຈົ້າ. ມາ ແບຢູ່ ບໍ່ ຢ່າຫຼອກ ອັນນັ້ນ ຢ່າໄປຫຍຸ້ງກັບລາວ. ເອົາ ມອງກ້ອງພີ້ນ້ອງຮັກ. ນີ້ຢູ່ນະ. ໜຶ່ງ ສອງ. ເຄ ເອົາລະ ຈັດແຈງເດີ. ໂດຍ. ຈັດແຈງໃຫ້ຮຽບຮ້ອຍ. ດຽວຊ່ວງແລງອາດຊິເຂົ້າມາອີກເທື່ອໜຶ່ງ. ຜັກບຸ້ງຫັ້ນເອົາໄປລ້າງ ແລ້ວກໍແຊ່ໄວ້. ໂດຍ. ແຊ່ກະລະມັງນ້ອຍໆ ແຊ່ໃສ່ນ້ຳໄວ້. ເອົາຊິຕົ້ມຊິຫຍັງກໍແລ້ວແຕ່ເນາະ ຄັນຊິເວົ້າກໍເອົາມາຝາກເລີຍ. ມັນເປັນແນວອັນນັ້ນຢູ່ ນ້ອງຮັງກໍໄດ້ກິນ. ຜັກບຸ້ງມັນຖີ່ໂພດ ໄປລົກມາ ໃຫ້ມັນໃຫຍ່ນິດຈັກໜ້ອຍ. ທາງໄຮ່ເຮົາທາງພຸ້ນກໍອີກເຫິງບໍ່? ປູກເຂົ້າ. ໂດຍ ຍັງ. ຈູດແລ້ວບໍ່? ຍັງບໍ່ໄດ້ຈູດ. ຍັງບໍ່ທັນໄດ້ຈູດຢູ່ເນາະ. ໂດຍ ວ່າຊິຈູດວານນີ້ ແຕ່ວ່າຝົນ ເບິ່ງເຂົາຫຼິ້ນປີໃໝ່ນີ້. ພໍດີແລ້ວ ບັດນີ້ວິດວຽກແລ້ວເນາະ. ໂດຍ. ສະຫຼອງເລີຍ. ເປັນຈັ່ງໃດ ຝັນດີບໍ່? ບໍ່. ເລກລົດເຈົ້ານີ້ອອກຕະຫຼອດໄດ໋ ເລກລົດເຈົ້ານີ້. ໂດຍ. ເກີນໄປແລ້ວລົດຄັນນີ້. ໂອ້ ເລກປ້າຍທະບຽນລົດນ້ອງເພິ່ນນີ້ ເອົາຕະຫຼອດ. ມື້ນີ້ກໍຈະວ່າຊິເອົາອີກບໍ່ຈັກ. ແມ່ນ ເລກຄວາຍຕະຫຼອດ. ຕະຫຼອດເດ້. ຮອດແລ້ວບໍ່ຈັກ 10 ງວດ ຕັ້ງແຕ່ຊື້ມາຄັນນີ້ ມັນຍັງແບດຫຼຸດແລ້ວບໍ່? ເຮົາຈອດບ່ອນອັນນັ້ນ ບ່ອນເຊໂປນ ທັງຈອດບ່ອນຊາຍ ມັນກໍລົ້ມຫັກເລີຍ. ລົດລົ້ມ? ໂດຍ. ເອົ້າ ມັນເປັນຈັ່ງໃດຄືວ່າລົ້ມ? ເອົາ ແບບເຮົາຈອດແລ້ວເຮົາຕັ້ງຂາ ມັນ ຂາຕັ້ງບໍ່ດີບໍ່? ໂດຍ ຂາຕັ້ງ ຕັ້ງຢູ່ໃນຊາຍມັນລຸ. ເອົາ ຫາຊື້ແວ່ນມາໃສ່ອີກເດີ. ໂດຍ. ຄັນບໍ່ຊື້ແວ່ນມາໃສ່ນີ້ ອອກໄປນີ້ ລ້ຽວຂວານີ້ລະວັງເດີເດ້ນີ້. ໂດຍ. ຈອດຢູ່ຫາ ເກັບເງິນໄວ້ ຄັນວ່າຫຼາຍ. ໂອ້ ເປັນພີ່ລ້ຽງໄດ້ເນາະ. ພະລັກນ້ຳ. ໂອ້ ເອົາ ເອົາ ເຕີມແວ່ນ ເບິ່ງລາວນຳ ຊື້ແນວຢູ່ແນວກິນມາຝາກລາວນຳເນາະ. ໂດຍ. ເອົາ ມີແຕ່ວ່າຈັ່ງວ່າກັນມື້ແລງເດີ. ໂດຍ. ຈັດແຈງໃຫ້ຮຽບຮ້ອຍໂຕນີ້ ເອີ້ນຜູກແຂນ. ໂດຍ. ນ້ອງວີຊາ. ໂດຍ. ພາສປອດເນາະ. ໂດຍ. ເອົາ ຝາກຂອບມຸກຂອບໃຈທາງເອື້ອຍເພິ່ນແດ່ເດີ. ໂດຍ. ເອົາເນາະ ຂອບມຸກຂອບໃຈທາງເອື້ອຍຫຼາຍໆເດີ ທີ່ມາຊົດຊ່ອຍສຳລັບມັດແຂນລູກ ກໍຖືວ່າຂອບມຸກຂອບໃຈທາງເອື້ອຍຫຼາຍໆ ຂໍໃຫ້ເອື້ອຍຢູ່ດີມີແຮງເດີ ຂໍໃຫ້ຢູ່ເຢັນເປັນສຸກ ສຸກທາງກາຍ ສະບາຍທາງໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນເດີ ນອນຕື່ນຂໍໃຫ້ໄດ້ເງິນແສນເງິນລ້ານ ສາທຸ. ເອົາ ນ້ອງຮັງເນາະ. ຂອບບຸນຂອບຄຸນທາງເອື້ອຍໃຈດີຫຼາຍໆເດີ ຂໍໃຫ້ເອື້ອຍໃຈດີຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ປາດຖະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ສາທຸ. ໂອ້ ເອົາ ບັດນີ້ຖິ້ງທ້າຍສຸດ ພາເມຍໄປເຮັດໝັນແລ້ວບໍ່? ຍັງ. ໄປເວີຍ ໂດຍ ທ້ອງອີກສາມຄົນ ຮຽບຮ້ອຍເດ້ນີ້ ເຮັດໄດ້ ໂດຍ. ຍັງຄາວຽກຢູ່ ພາໄປເຮັດໝັນຊະເດີ ຢູ່ຄລີນິກນີ້ ໄປຖາມໂລດວ່າພາເມຍເຮົາມາເຮັດໝັນ ໂດຍ ທາງແພດເພິ່ນຊິຈັດໃຫ້ໂລດດອກ ໂດຍ ຫຼືວ່າຍັງຢາກເອົາລູກອີກຢູ່ບໍ່? ຢ່າ. ຄັນວ່າຢ່າແລ້ວກໍພາລູກພາເມຍໄປອັນນັ້ນເດີ ໂດຍ ພາຂີ່ລົດຈັກນີ້ຊ້ອນໄປໂລດ. ຈັກໜ້ອຍວ່າເດືອນນັ້ນເດືອນນີ້ອີກເດ້ຫາເນາະ ແລ້ວຫຼາຍບາດນີ້. ເອົາ ແລ້ວດຽວອ້າຍມາໃໝ່ເດີ ຊ່ວງແລງໆເດີ. ໂດຍ ແລ້ວອັນຈົບອັນນີ້ແລ້ວເຈົ້າຊິໄປຮັບທາງແມ່ເຖົ້າມາເລີຍເນາະ. ໂດຍ. ເອົາ ຄ່ອຍມາຄ່ອຍໄປເດີ. ໂດຍ. ໄປ ອັນນັ້ນພີ່ນ້ອງເອີຍ ມາພູດມາຄຸຍນຳກັນ ແລ້ວກະໄດ້ຄຳຕອບນຳກັນເນາະ ສຳລັບທາງຊື່ນ້ອງນ້ອຍເນາະ ຫຼືວ່ານ້ອງຄົນລູກທີສອງທາງອາເຈືອງ ນ້ອງວີຊາພາສປອດ ພີ່ນ້ອງເອີຍເນາະ ເອົາງ່າຍໆເລີຍ ຂ້າມຕ່າງແດນຕ່າງປະເທດ. ແລ້ວກະດຽວຊ່ວງແລງຈັ່ງມາອັບເດດນຳກັນອີກຮອບໜຶ່ງເນາະ ພີ່ນ້ອງເນາະ. ເດີນທາງໄປຫາທາງນ້ອງເຜິ້ງກ່ອນບາດນີ້ ຈັກຊິຢູ່ບ້ານຊານນານຊ່ອງຫຼືບໍ່ ແລະທາງນັ້ນກະເນາະ ຈັກເປັນແນວໃດ. ເອົາເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍນຳຫຼາຍໆເນາະ ພີ່ນ້ອງເນາະ ຢູ່ທາງຕ່າງປະເທດເນາະ ພ້ອມຄອບຄົວ ເອື້ອຍເພິ່ນກໍໄດ້ຊົດຊ່ອຍຫຼາຍສິ່ງຫຼາຍຢ່າງ ມື້ນີ້ກໍນຳເງິນມາຝາກມານຳເນາະ ໃຫ້ຜູກຂໍ້ຕໍ່ແຂນ ຮັບຂວັນໃໝ່ທາງຫຼານນ້ອຍວ່າຊັ້ນເນາະ ກໍໂອ້ຍເນາະ ແຕ່ວ່າເປັນມື້ອື່ນພີ່ນ້ອງເນາະ ອີກຈຳນວນໜຶ່ງ ຜູ້ຊຽງກໍຊິມາຜູກແຂນທາງນ້ອງວິຊາເນາະ ພີ່ນ້ອງເນາະ. ຖືວ່າຊື່ນີ້ໄດ້ຊື່ຈິງແລ້ວ ບາຍບາຍເດີພີ່ນ້ອງເດີ ສະບາຍດີ.